ຮັດແນວ ຈັ່ງວ່າແຫຼະເດີ ບາດນີ້ເດີ. ເອົາເຮົາໄປທຽບກັບຄົນຫຼໍ່ ເຂົ້າສູ່ບໍ່ໄດ້. ໂອ້ ຫຍຸ້ງເລີຍເນາະ ຫຍຸ້ງເລີຍເນາະ. ຂ້ອຍພັດບໍ່ແມ່ນຜູ້ຊ່ຽວຊານທາງດ້ານນີ້. ມາເທດແບບ ມາເລົ່າແນວອົກຫັກ. ຄັນວ່າເທດຕິດລົບນີ້ ກໍພໍໃຫ້ຄຳແນະນຳໄດ້ຢູ່ເນາະ ວ່າເລື່ອງອົກຫັກນີ້ຊິຫຍຸ້ງເລີຍເນາະ. ໂອ້ ໂອເຄ ມາທຸກຄົນເນາະ ຈັ່ງໃດກໍຢ່າເນາະ ຊ່ວງອົກຫັກນີ້ ຢ່າຟ້າວເອົາເງິນເຂົ້າມາເທດເນາະ ບອກເລີຍລະ ອາລົມບໍ່ຈ່ອຍແບບນີ້ ເທດໄປກໍມີໂອກາດທີ່ຈະ all in ຢ່າງດຽວ ພອດແຕກແນ່ເນາະ. ມາ ເຮົາໄດ້ຕິດກັບຜູ້ສາວ ເອົາເງິນມາຖິ້ມໃສ່ເທດນີ້ ຮຽບຮ້ອຍເລີຍເນາະ. ໂອ້ ບໍ່ໄດ້ ບໍ່ໄດ້ ທຸກຄົນເນາະ ອາລົມຄວາມຮູ້ສຶກຂອງເຮົານີ້ສຳຄັນຫຼາຍເດີເນາະ. ກ່ອນທີ່ວ່າເຮົາຈະເທດນີ້ ຈະເຮັດຈັ່ງໃດກໍໄດ້ ເຮົາຕົວເອງຜ່ອນຄາຍເນາະ ອາດຈະມີວິທີການ ຫຼັກການຕ່າງໆຫັ້ນແຫຼະເນາະ ອອກກຳລັງກາຍບໍ່ ຢືດເສັ້ນຢືດສາຍ ຟັງແນວມ່ວນໆບໍ່ເນາະ. ຕົວນີ້ນີ້ສຳຄັນເດີທຸກຄົນເດີ ເພາະວ່າເຮົາໃຊ້ອາລົມຄວາມຮູ້ສຶກເນາະ ໃນການກົດເຂົ້າອໍເດີ ກໍຕ້ອງມີສະມາທິດີໆເນາະ. ສະພາບແວດລ້ອມກໍສຳຄັນເນາະ ອິນເຕີເນັດບໍ່ເນາະ ເຄື່ອງມືອີ່ຫຍັງເຮົາສະດວກບໍ່ເນາະ ຕົວນີ້ສຳຄັນຫຼາຍເດີທຸກຄົນເດີ. ຕອນນີ້ຢູ່ໃນກຣາຟຂອງບິດຄອຍເດີ. ມາ ສຳລັບທຸກຄົນທີ່ເຂົ້າມາຮ່ວມທຸກຄົນເນາະ ຂ້ອຍກໍຕ້ອງໄດ້ເນັ້ນຢ້ຳເປັນປະຈຳເນາະ ຂ້ອຍເອງເປີດມີຕິງເທດສົດໆເນາະ ໃຫ້ທຸກຄົນເບິ່ງເນາະ. ສຳລັບທຸກຄົນທີ່ເຂົ້າມາຮ່ວມ ໃຫ້ເບິ່ງເປັນກໍລະນີສຶກສາເນາະ ໃຜທີ່ມີງົບນ້ອຍ ຕົ້ນທຶນນ້ອຍເນາະ ບໍ່ແນະນຳໃຫ້ອອກຕາມຂ້ອຍທຸກໄມ້ທຸກໄມ້ເດີເນາະ ເພາະວ່າຂ້ອຍອາໄສໃນການຄູນເງິນເອົາເນາະ. ໃຫ້ວິເຄາະໄປນຳເດີ ບາງອໍເດີວິເຄາະຕົງກໍຈັ່ງອອກຕາມເດີທຸກຄົນເດີ. ເອົາ ອໍເດີຕໍ່ໄປຈະເປັນອໍເດີແລກເນາະ ຕົ້ນທຶນ 500 ຫຼຽນທຸກຄົນເນາະ ເກັບ 10% ກໍປະມານ 50 ຫຼຽນເດີ. ຖ້າວ່າໄດ້ 50 ຫຼຽນແລ້ວ ຕະຫຼາດຍັງງາມ ເຮົາວິເຄາະໄດ້ ເຮົາກໍຊິໄປຕໍ່ໃຫ້ຮອດປະມານ 20% ເນາະ ກໍປະມານ 100 ຫຼຽນເນາະ. ມາເບິ່ງວ່າຈະເຮັດໄດ້ບໍ່. ຂ້ອຍຈະໄປອໍເດີລະ 15 ຫຼຽນໄດ້ເນາະ 15 30 60 120 ເນາະ ຄູນຂຶ້ນໄປແບບນີ້ ໜ້າຈະໄດ້ປະມານຫ້າໄມ້. ຖ້າເຮົາພາດຫ້າໄມ້ຕິດເນາະ ເຮົາຈະພັກ, ຖ້າບໍ່ພາດຫ້າໄມ້ຕິດ ເຮົາຈະໄປຕໍ່ຈົນກວ່າຕາມເປົ້າເນາະທຸກຄົນເນາະ. ອັນນີ້ຄືການວາງແຜນການເທດຂອງເຮົາ. ມາ ດຽວມາເບິ່ງຂ້ອຍເທດເປັນກໍລະນີສຶກສາເດີ. ໃຜທີ່ຢາກເທດຕາມຂ້ອຍທຸກຄົນເນາະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້. ເສຍແລ້ວຈັ່ງບໍ່ໂທດກັນ ຂ້ອຍກໍຊິວິເຄາະເຕັມທີ່ເນາະ. ມາ ແຕ່ລະຄົນກໍຫວັງທີ່ຈະໃຫ້ໄດ້ກຳໄລເບິດທຸກຄົນເນາະ. ມາ ໂອເຄທຸກຄົນເນາະ ດຽວເຮົາມາເບິ່ງອໍເດີນີ້ ລົງມາຕ່ຳແລ້ວເນາະ ເປັນແທ່ງທຽນສະຫຼັບຂຶ້ນມາຂຽວແລ້ວ. ຕົວນີ້ລົງມາແດງແລ້ວເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ເຂົ້າໄປທີ່ອໍເດີຊື້ບາດໜຶ່ງ. ມາ ຕາມຊື້ບາດໜຶ່ງເດີ ຕາມຊື້ບາດໜຶ່ງ. ລອງເບິ່ງນຳກັນ ລອງຕາມເນັດວອລຸມລອງເບິ່ງເນາະ ອໍເດີນີ້. ລອງເຂົ້າໄປທີ່ອໍເດີຊື້ເນາະ ເນັດວອລຸມຊິລົງມາເນາະ. ດຽວລອງເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປຂຽວບໍ່ເນາະ. ກະສ່ຽງຢູ່ເນາະ ເປັນແທ່ງທຽນນ້ອຍຫຼາຍ. ໂອ້ ວ່າຍັງເປັນຂາລົງຢູ່ເນາະ ຫຼືວ່າຈັ່ງໃດທຸກຄົນເນາະ. ມາເບິ່ງນຳກັນເດີ ຂຶ້ນໄດ້ບໍ່ ຂຶ້ນໄດ້ບໍ່ ຂຽວໄດ້ບໍ່? ຈວດໆ ຂຶ້ນຈັ່ງຊີ້ນີ້ມີລຸ້ນຢູ່ເນາະ. ເອົາ ນິ່ງໄວ້ລູກ ນິ່ງໄວ້ ນິ່ງໄວ້ ນິ່ງໄວ້. ຂຶ້ນຍາວໆ ຂຶ້ນຍາວໆ. ສາມ ສອງ ໜຶ່ງ ສາມ ສອງ ໜຶ່ງ ສາມ ສອງ ໜຶ່ງ. ໂອເຄ ສວຍ. ຈະໄດ້ວ່າແຮງຊື້ເລີ່ມເຂົ້າມາແລ້ວທຸກຄົນເນາະ ເພາະວ່າມັນເປັນເທຣນຂາລົງລົງມາໄລຍະໜຶ່ງແລ້ວເນາະ ລົງມາເຕີບໜຶ່ງແລ້ວເນາະ ວ່າຊັ້ນ ຕາມທີ່ເບິ່ງໄດ້. ສັງເກດເທຣນໃຫ້ມັນເປັນເດີທຸກຄົນເດີເນາະ. ຄັນວ່າຊ່ວງມັນກຳລັງກໍ່ໂຕລົງມານີ້ ເຮົາຈະຕາມຂາຍ. ຖ້າລົງມາຍາວແລ້ວ ລົງມາໄກໆແລ້ວ ເລີ່ມມີແຮງຊື້ແລ້ວເນາະ ເຮົາກໍຕາມຊື້ໄດ້. ໂອເຄ ອໍເດີນີ້ໄປ 15 ອີກ ອໍເດີນີ້. ໂອເຄທຸກຄົນ ເຂົ້າໄປທີ່ອໍເດີຊື້ອີກບາດໜຶ່ງເດີ ຕາມຊື້ອີກບາດໜຶ່ງ. ອໍເດີນີ້ສວນເນັດວອລຸມໄປແລ້ວເນາະ ແຕ່ວ່າເບິ່ງຈາກແທ່ງທຽນເດີ ເບິ່ງຈາກແທ່ງທຽນເດີ ມາເບິ່ງວ່າມັນຊິຂຶ້ນໄປຮອດສາມແທ່ງທຽນຂຽວບໍ່ເນາະ. ຕົວນີ້ກໍມີໄສ້ຜັກດັນລາຄາຂຶ້ນໄປເປັນຂຽວເນາະ ຕົວນີ້ກໍມີໄສ້ຜັກດັນລາຄາຂຶ້ນໄປເນາະ ແຖມມັນທະລຸເນາະ ມັນທະລຸເສັ້ນຕົວນີ້ຂຶ້ນໄປ. ເອົາ ຂຶ້ນໄປສາມຂຽວກ່ອນ ຈັ່ງພັກໂຕລູກ. ມາ ອໍເດີນີ້ ເພາະວ່າມັນລົງມາຕ່ຳແລ້ວທຸກຄົນເນາະ ມີໂອກາດທີ່ຈະກັບໂຕຂຶ້ນໄປໄດ້. ຂຶ້ນມາປະມານສາມຂຽວເນາະ ຈະພັກໂຕ. ເຮີ້ຍ ຢ່າລູກ. ໂອ້ ທຸກຄົນພັກໂຕແທ່ງນີ້ເນາະ. ໂອ້ຍ ເສຍດາຍເນາະ ແມ່ນຕາມເນັດວອລຸມກໍດີເນາະ. ໂອ້ ລົງມາເສີຍທຸກຄົນເນາະ ເສຍດາຍ ເສຍດາຍ. ໂອ້ຍ ວ່າຊິນິ່ງຂຽວກ່ອນກໍບໍ່ໄດ້ເນາະ. ໂອເຄ ບໍ່ເປັນຫຍັງ. ຍັງບໍ່ກັບໂຕຂຶ້ນໄປເທື່ອ ຍັງບໍ່ຂຶ້ນຄັກເທື່ອທຸກຄົນເນາະ. ຄູນເງິນເນາະ ເປັນ 30 ເອົາເດີນີ້ ເອົາເບິ່ງນຳກັນຕອນທ້າຍເດີທຸກຄົນເດີ. ໂອເຄທຸກຄົນ ຖ້າແທ່ງທຽນນີ້ເປັນແດງ ຂ້ອຍຈະເຂົ້າໄປທີ່ອໍເດີຊື້ອີກເນາະ ກໍຕາມຊື້ລອງເບິ່ງ. ມີໂອກາດສະຫຼັບເດີ ມີໂອກາດໄຊເວເນາະ ເບິ່ງຈາກແທ່ງທຽນແລ້ວເນາະ ຈາກແນວໂນ້ມ. ຂຶ້ນໄປຍາວໆໄດ້ບໍ່? ອາດຈະເປັນຄູ່ໄດ້ເນາະ ຂຽວມາສອງ ແດງມາສອງ ຕົວນີ້ຈອດຂຶ້ນໄປຂຽວອີກເນາະ. ມາລຸ້ນເບິ່ງນຳກັນທຸກຄົນ ວ່າມັນຊິໄຊເວບໍ່ ຫຼືວ່າຊິກັບຕົວລົງມາອີກ. ປາດໂທ້ ລົງມາຍາວແທ້. ໂອ້ ບໍ່ກັບຕົວຄືນເນາະ ຍັງເປັນຂາລົງຕໍ່ເນາະ. ໂອເຄ ເບິ່ງອີເທີຣຽມກ່ອນ. ໂອ້ ລົງມາຍາວຄືກັນເນາະທຸກຄົນເນາະ. ປາດ ອໍເດີນີ້ລົງມາຍາວເລີຍທຸກຄົນ. ໂອເຄ ຍັງບໍ່ຂຶ້ນເນາະ ອິນດິເຄເຕີຕົວນີ້ຍັງບໍ່ຕັດກັນຂຶ້ນເທື່ອເນາະ ເສັ້ນສີສົ້ມຍັງບໍ່ຕັດເສັ້ນສີຟ້າຂຶ້ນໄປ. ໂອເຄ ມາ ກະຖືວ່າຈັບຈຸດແນວໂນ້ມໄດ້ຢູ່ທຸກຄົນເນາະ ຈັບຈຸດແນວໂນ້ມໄດ້ຢູ່. ອໍເດີນີ້ທຸກຄົນ ຄູນເງິນເປັນໄມ້ທີສາມ 60 ຫຼຽນເດີ. ຖ້າບໍ່ມີຫຍັງປ່ຽນແປງ ອໍເດີນີ້ຂ້ອຍຈະເຂົ້າໄປທີ່ອໍເດີຂາຍເດີ. ມາ ອໍເດີທີສາມຂາຍ ຕາມເນັດວອລຸ່ມລົງມາເນາະ ອໍເດີນີ້ຊັດເຈນເລີຍ. ຖ້າມັນຍັງເປັນເທຣນຂາລົງເດີທຸກຄົນເດີເນາະ ມັນພັກໂຕຂຶ້ນມາຂຽວສູງໆຈັ່ງຊີ້ນີ້ ຈັ່ງໄດ້ກາແດງເນາະ ອໍເດີນີ້ຈັ່ງໄດ້ກາແດງເນາະ ຕາມຫຼັກການເລີຍ. ງາມໆ ລູກ ງາມໆ ອໍເດີນີ້ ຖ້າເປັນແນວໂນ້ມຂາລົງເນາະ ລົງມາລະສາມແທ່ງທຽນເນາະ ພັກໂຕຂຽວ. ເຮີ້ຍໆໆ ບໍ່ວ່າ ບໍ່ວ່າ ອໍເດີນີ້ ກັບລົງມາແດງໄດ້ບໍ່? ໂອ້ ທຸກຄົນເນາະ ບໍ່ວ່າ ຂຶ້ນໄປຂຽວເສີຍ ຈັ່ງໃດ? ໂອ້ ທຸກຄົນເນາະ ສະບາຍດີອາຈານ. ສະບາຍດີທຸກຄົນ ສະບາຍດີ. ປ້າ ມັນແມ່ນຢູ່ບໍ່ວະ? ດຽວເບິ່ງກ່ອນທຸກຄົນເນາະ. ອາຈານໄປຈັກໄມ້? ໂອ້ ຄົນມີແຕ່ສວນເອົາເດີ ໄປສີ່ໄມ້ເນາະ. ຕາມໄດ້ສວນໄດ້ທຸກຄົນເນາະ ຕາມໄດ້ສວນໄດ້ເນາະ ໃຫ້ໝັ້ນໃຈຕົວເອງເນາະ. ໂອ້ ອຸດສ່າ ເມື່ອກີ້ນະ ນ້ອງສົ່ງ ອໍເດີນີ້ຜ່ານກ່ອນເດີທຸກຄົນເດີ ຜ່ານກ່ອນ. ເຮົາລໍຈັງຫວະເບິ່ງດີໆທຸກຄົນເນາະ. ໂອ້ ທຸກຄົນເນາະ ໂອ້ຍ ອາເມລິກາເນັດເຮົາຫຼຸດມື້ກີ້ນີ້ ວິນຈັກໄມ້ແລ້ວ? ໂອ້ ພາດໄປສາມແລ້ວ ພາດໄປສາມແລ້ວເນາະ ວິນແຕ່ໄມ້ແລກເນາະ ພາດສາມ. ໂອ້ ມື້ກີ້ນີ້ລົງມາແດງຍາວໆເນາະ ແຕ່ວ່າມັນກະຂຶ້ນໄປໄດ້ເສີຍທຸກຄົນເນາະ ຂຶ້ນໄປໄດ້ເສີຍ. ອໍເດີນີ້ກະເລີຍຜ່ານກ່ອນ. ປ້າ ຄິດວ່າຊິປິດແດງໃຫ້ເຮົາໄດ້ເນາະ. ແຕ່ວ່າກະ ແລ້ວເມື່ອກີ້ນະອາຈານ ແບບເຫັນເຂົາລົງງາມໆ ແບບລືມກໍ່ຕົວ ແຕ່ວ່າບໍ່ ສົ່ງໄປໃຫ້ໃນກຸ່ມ ບໍ່ມີໃຜສົນໃຈເລີຍ. ແມ່ນຫວາ? ໂອ້ ເບິ່ງຕອນນີ້ແມ່ນລົງບັກຍາວໆ ລົງມາຍາວຫຼາຍເນາະ ລົງມາຍາວຫຼາຍ. ປຸ້ມ ມື້ກີ້ນີ້ວ່າຊິລົງມາອີກໄມ້ໜຶ່ງເນາະ ແຕ່ວ່າກະຂຶ້ນໄປເສີຍທຸກຄົນເນາະ ຂຶ້ນໄປເສີຍ. ຕະຫຼາດຊ່ວງນີ້ກະຍັງຢູ່ໃນໂຊນໄຊເວທຸກຄົນເນາະ ມັນຍັງບໍ່ເປັນເທຣນຊັດເຈນເນາະ ຈັບຈຸດຍາກໜ້ອຍໜຶ່ງ. ມາ ເບິ່ງເອົາ ຂ້ອຍເທຣດເປັນກໍລະນີສຶກສາທຸກຄົນເດີ ຕາມໄດ້ສວນໄດ້ເນາະ. ອໍເດີນີ້ຕ້ອງໄປຢູ່ທີ່ 120 ເນາະ ເພາະວ່າຖ້າພາດຮອດຫ້າໄມ້ເຮົາຈະພັກເນາະ ຖ້າຍັງບໍ່ຮອດຫ້າໄມ້ເຮົາກະຄູນເງິນຕາມແຜນເນາະ ຕາມໄດ້ສວນໄດ້ເດີ. ອໍເດີນີ້ທຸກຄົນຂາຍເດີ ອໍເດີນີ້ຂາຍ ຂາຍ ຂາຍ. ມາ ລອງຕາມເນັດວອລຸ່ມລົງເບິ່ງເນາະ ວ່າມັນຊິໄດ້ຜົນສ່ຳໃດ. ອ້າວ ເປັນແນວໂນ້ມຂາລົງເນາະ ພັກໂຕຂຽວຈັ່ງຊີ້ ມາເບິ່ງນຳກັນວ່າຊິລົງມາໄດ້ບໍ່? ວ່າບໍ່ໄດ້ທຸກຄົນເນາະ ອາດຈະຂຶ້ນໄປລະຕອນທ້າຍມັນອາດຈະລົງມາກະເປັນໄປໄດ້ເນາະ. ເຮົາມາເບິ່ງນຳກັນ ລົງມາຕິລູກ ອໍເດີນີ້ ຈັ່ງໃດ? ໂຊນນີ້ງາມເດ້ BNB ນະອາຈານ. BNB ງາມບໍ່? ຈັ່ງໃດ BTC ມັນຄືນິ່ງແທ້ລູກ? ບໍ່ວ່າ ໂອ້ ທຸກຄົນເນາະ ລົງມາໄດ້ບໍ່? ໂອ້ ບໍ່ໄດ້ທຸກຄົນເນາະ ເນັດວອລຸ່ມບໍ່ໄດ້ຜົນເນາະ ຕາມໄປສາມໄມ້ເນາະ ຍ້ອນຫຼັງນີ້ ສອງສາມໄມ້ບໍ່ໄດ້ຜົນເນາະ. ໂອ້ຍ ທຸກຄົນເນາະ ກະຖືວ່າຄິດວ່າໄຊເວລະຊິໄດ້ຜົນເນາະ ແຕ່ວ່າກະຍັງບໍ່ໄດ້. ອາຈານ ອາຈານ ຮະ? ຊ່ວຍເບິ່ງອັນຊຸຍແດ່ວ່າມັນຊິປ່ຽນເປັນເທຣນຂາຂຶ້ນບໍ່? ໂອ້ BNB ນີ້ລົງມາງາມເນາະ BNB ກະງາມເດ້ອາຈານ. ງາມຢູ່ ງາມຢູ່ ເປັນແນວໂນ້ມຂາລົງມາງາມຢູ່ນະ. ຂາຍລົວໆນີ້ ໂອ້ຍ ແມ່ນໆໆເນາະ. ແຕ່ກັບຊຸຍກະເລີ່ມປັບໂຕຂຶ້ນໄປແລ້ວເນາະ ກັບຊຸຍກະເລີ່ມປັບໂຕຂຶ້ນໄປ. ໂອເຄທຸກຄົນເນາະ ມາ ກະຖືວ່າຂ້ອຍພາດໄປຮອດສີ່ໄມ້ແລ້ວເນາະ. ປ້າ ບໍ່ຄິດບໍ່ຝັນ ມື້ນີ້ນີ້ຂາດທຶນແລ້ວໄດ໋ເນາະ ພາດສີ່ໄມ້ແລ້ວເນາະ 15 30 60 120 ເນາະ. ອີກໄມ້ໜຶ່ງທຸກຄົນເນາະ ອີກໄມ້ໜຶ່ງ ຈະໄປຢູ່ທີ່ 240 ເນາະ. ຖ້າພາດກະຄືພັກເດີທຸກຄົນເດີເນາະ ເພາະວ່າຂ້ອຍໄດ້ວາງແຜນມາແລ້ວເນາະ. ຖ້າພາດຂ້ອຍເອງກະຕ້ອງໄດ້ໄປແກ້ພອດເນາະ ແກ້ພອດຕິດລົບເນາະ ເອົາງົບ 200 ຕິດລົບໄປ 157. ມາທຸກຄົນເນາະ ອີກໄມ້ໜຶ່ງເດີ ຕອນນີ້ຢູ່ໃນກຣາຟຂອງ BTC ນີ້ ດຽວຈະຂໍປ່ຽນເດີທຸກຄົນເດີ ຈະຂໍປ່ຽນເດີ BTC ນີ້ ປ່ຽນມາເປັນອີເທີຣຽມເດີ ປ່ຽນມາເປັນອີເທີຣຽມເດີ. ອີເທີຣຽມກຳລັງກໍ່ຕົວຂຶ້ນ. ໂອເຄ ຂ້ອຍປັບເງິນໄວ້ຖ້າເລີຍເນາະ ໄມ້ສຸດທ້າຍເດີທຸກຄົນເດີ. ຖ້າວ່າບໍ່ວິນກະພັກກ່ອນເນາະ ເຮົາກະຕ້ອງມີສະຕັອບລອສເນາະ. ອໍເດີນີ້ເດີທຸກຄົນເດີ ອໍເດີນີ້ເນາະ ອີເທີຣຽມເດີ ຕາມໄດ້ສວນໄດ້ ຕາມຊື້ເດີ. ມາ ເອົາ ຈັດໄປ ອໍເດີນີ້ຕາມຊື້ເນາະ ລອງເຂົ້າໄປຕາມເນັດວອລຸ່ມອີກໄມ້ເນາະ. ມາ ມາລຸ້ນໄປນຳກັນ. ຖ້າມັນຈະກັບໂຕເປັນເທຣນຂາຂຶ້ນທຸກຄົນເນາະ, ມັນຂຶ້ນມາສາມແທ່ງທຽນຂຽວເນາະ, ພັກໂຕລົງມາແດງໜຶ່ງ, ມັນຈະກັບໂຕຂຶ້ນໄປຂຽວແນ່ນອນເນາະ. ມາ ທຸກຢ່າງຢູ່ບົນພື້ນຖານການວິເຄາະທຸກຄົນເນາະ. ຖ້າພາດກະຄືພັກເນາະ, ຖ້າວ່າວິນກະມີໂອກາດໄປຕໍ່ເນາະ. ດຽວມາລຸ້ນມານຳກັນວ່າມັນຈະຂຶ້ນໄດ້ບໍ່? ຈະຂຶ້ນໄດ້ບໍ່? ມັນຊິເສື່ອມຕິອາເມລິການີ້. ລຽບຮ້ອຍທຸກຄົນເນາະ. ໂອ້ ບໍ່ຂຶ້ນ. ໂອເຄທຸກຄົນເນາະ, ພັກຄືວ່າ ໂອ້ ບໍ່ໄດ້ເນາະ, ບໍ່ໄດ້ຜົນ ບໍ່ໄດ້ຜົນຮອບນີ້ເນາະ. ເນັດວອລຸມ ໂອ້ ພາດໄປ. ມື້ນີ້ໃຜສວນໃຫ້ກິນງາມໆ. ຕາມໄດ້ສວນໄດ້ທຸກຄົນເນາະ, ເຫັນບໍ່? ໂອ້ ຕິດລົບໄປເນາະ, ຂາດທຶນ. ໂອ້ ບໍ່ໄດ້ເນາະ, ບໍ່ເປັນໄປຕາມແຜນ. ພາດໄປຫ້າໄມ້ທຸກຄົນເນາະ, ອັນນີ້ຂ້ອຍກົດໄປຕື່ມມື້ກີ້ນີ້. ໂອເຄ ກະຖືວ່າຂາດທຶນທຸກຄົນເນາະ, ຕິດລົບ. ປ້າ ກະດົນໆແລ້ວເນາະ, ເດືອນນີ້ກະເປີດມີດຕິ້ງນີ້ກະໜ້າຈະບວກຫຼາຍຢູ່ທຸກຄົນເນາະ, ແຕ່ວ່າຮອບນີ້ບໍ່ໄຫວແທ້ໆເນາະ, ບໍ່ໄຫວ ບໍ່ໄຫວ. ເຂົ້າຕາມເນັດວອລຸມບໍ່ໄດ້ຜົນຊ້ຳ. ອໍ ທຸກຄົນເນາະ, ສະແດງວ່າຂ້ອຍຕ້ອງໄປລໍຈັງຫວະເບິ່ງເນາະ, ຕອນເດິກໆ ມາເບິ່ງວ່າຕະຫຼາດມັນຊິງາມບໍ່. ຕະຫຼາດກຳລັງງາມ. ເສຍດາຍ ເສຍດາຍທຸກຄົນເນາະ. ກະໃນການ ເຮົາກໍແຈບຢູ່ນີ້ນະ ໃນການຕັດສິນໃຈທຸກຄົນເນາະ, ໃນການໃຊ້ເທັກນິກສຳຄັນເດີເນາະ, ໃນການໃຊ້ເທັກນິກນີ້ສຳຄັນເນາະ. ອີເທຣຽມ ບິດຄອຍ ມາ ກະມື້ກີ້ນີ້ເນາະ ວ່າຊິຕາມເນັດວອລຸມໄປ, ແຕ່ວ່າມັນກະບໍ່ໄດ້ຜົນທຸກຄົນ, ມັນບໍ່ເປັນແທ່ງທຽນສະຫຼັບມາແນ່ ເຫັນບໍ່ເນາະ. ຄືແທ່ງນີ້ກະເຮົາຕາມຂາຍລົງມາແລ້ວ ສຸດທ້າຍມັນກະຂຶ້ນຂຽວເນາະ, ພາດໄປຫ້າໄມ້ເນາະທຸກຄົນເນາະ, ພາດໄປຫ້າໄມ້ 15 30 60 120 240 ເນາະ. ໂຕນີ້ກໍກົດໄປຕື່ມອີກເນາະ 2 ບາດ ພໍດີເປັນ 260 ຍັງເຫຼືອແຕ່ 29.25 ຫຼຽນເນາະ, ແຕ່ວ່າເງິນໃນກະເປົາກະຍັງມີຢູ່ທຸກຄົນເນາະ, ຂ້ອຍບໍ່ໄດ້ເອົາອອກໝົດເນາະ, ກະແບ່ງອອກມາເທຣດແຕ່ລະຮອບເນາະ. ແຕ່ຮອບນີ້ກະສະແດງວ່າຕ້ອງໄດ້ພັກ ຕ້ອງໄດ້ສະຕັອບລັອດທຸກຄົນເນາະ. ໂອ້ ບໍ່ໄຫວ ບໍ່ໄຫວ. ນີ້ແຫຼະເນາະ, ຖ້າວ່າກາບງາມຢູ່ເປັນຈັ່ງໃດ ເຮົາຕັດສິນໃຈຜິດນີ້ ແຈບຄືເວົ້າທຸກຄົນເນາະ, ຕິດລົບ. ໂອ້ ບໍ່ໄຫວເນາະ ຮອບນີ້ຂາດທຶນ. ໂອ້ຍ ພັກກ່ອນທຸກຄົນເນາະ, ບໍ່ໄຫວ ບໍ່ໄຫວ. ຮອບນີ້ຖືວ່າຕິດລົບໄປ. ໂອ້ຍ ເສຍດາຍ ເສຍດາຍ. ດຽວຈັບຈັງຫວະໃໝ່ທຸກຄົນເນາະ, ໃຊ້ວິເຄາະຕາມເນັດວອລຸມບໍ່ໄດ້ຜົນແນ່ມື້ກີ້ນີ້. ໂອເຄ ບໍ່ເປັນຫຍັງ. ທຸກຄົນເນາະ, ການເທຣດມັນກະມີໄດ້ມີເສຍຄືເວົ້າເນາະ, ແຕ່ວ່າເຮົາເສຍແລ້ວ ເຮົາຕ້ອງຮູ້ຈັກຕົວຜິດພາດເນາະ. ສຳລັບຕົວຜິດພາດມື້ນີ້ນີ້ ຂ້ອຍເຂົ້າຕາມເນັດວອລຸມຕົວນີ້ເນາະ, ມັນກະບໍ່ອອກຕາມເນັດວອລຸມແນ່ທຸກຄົນເນາະ, ກະເລີຍເຮັດໃຫ້ພາດໄປເນາະ. ບາງຊ່ວງມັນກະໃຊ້ໄດ້ຜົນຢູ່ເນາະ, ຊ່ວງທີ່ເປັນແທ່ງທຽນສະຫຼັບເນາະ, ແຕ່ວ່າຊ່ວງນີ້ມັນກະຄ່ອຍໆທີ່ຈະບໍ່ຄ່ອຍປານໃດເນາະ. ເບິ່ງຈາກແທ່ງທຽນລະບໍ່ຄ່ອຍງາມເນາະ, ມີໄສ້ຍາວໆ, ມີການປ່ຽນແປງຊ່ວງທ້າຍແດ່. ຖ້າວ່າຊ່ວງທີ່ຖະໜັດແທ້ໆກະຊ່ວງນີ້ທຸກຄົນເນາະ, ຊ່ວງກຳລັງປັບໂຕເປັນຂາລົງມານີ້ກະຄ່ອນຂ້າງທີ່ຈະໂອເຄເນາະ. ໂອເຄ ຕອນເດິກໆກະມາເບິ່ງວ່າຊິແກ້ພອດໄດ້ບໍ່, ໃຫ້ກັບມາເທົ່າທຶນກະຍັງດີທຸກຄົນເນາະ, ຕິດລົບກະເນາະ. ຖ້າວ່າແກ້ບໍ່ໄດ້ເຮົາກະພັກກ່ອນທຸກຄົນເນາະ, ການເທຣດມັນກະມີໄດ້ມີເສຍຄືວ່າແຫຼະ, ຄັນບວກທຸກມື້ນີ້ ຫ້ວຍ ມັນກະລວຍແລ້ວເນາະ. ໂອ້ ຮອບນີ້ກະຜິດພາດໄປ. ໂອເຄທຸກຄົນເນາະ, ເອົາເປັນບົດຮຽນ. ຂອບໃຈທຸກຄົນທີ່ເຂົ້າມາຮ່ວມທຸກຄົນເນາະ, ເອົາໄວ້ເປັນມື້ອື່ນຊະ, ມື້ອື່ນມາແກ້ມືໃໝ່ເນາະ, ມື້ອື່ນວັນຈັນນີ້ໜ້າຈະງາມໆກວ່ານີ້ເນາະ. ຮອບນີ້ກະຂາດທຶນໄປ. ຈັ່ງຊີ້ແຫຼະ, ໃຊ້ຕົ້ນທຶນຫຼາຍເດີທຸກຄົນເດີ. ແມ່ນຢູ່ເນາະ ເຮົາໄດ້ຫຼາຍ, ແຕ່ວ່າເວລາເຮົາເສຍເນາະ ເຮົາກະເສຍຫຼາຍຄືກັນເນາະ. ຖ້າงั้ນທຸກຄົນເອົາຈຳນວນເງິນມາລົງທຶນນີ້ ຕ້ອງເປັນເງິນເຢັນ, ເງິນທີ່ເຮົາຍອມຮັບຄວາມສ່ຽງໄດ້ແທ້ໆເດີທຸກຄົນເດີເນາະ. ຢ່າໄປເອົາເງິນຮ້ອນມາເທຣດເດັດຂາດເນາະ. ມັນເສຍໄປມັນຊິເຈັບໜັກເນາະ. ໂອເຄ ດຽວມາເບິ່ງນຳກັນເດີ. ດຽວຂ້ອຍຈະລໍຈັງຫວະງາມໆ ແລ້ວຊິລອງເຂົ້າອໍເດີຕໍ່ໄປເນາະ. ຍັງມີຕົ້ນທຶນຢູ່ທຸກຄົນເນາະ. ບໍ່ຮູ້ວ່າຊິແກ້ພອດກັບຄືນມາໄດ້ບໍ່ເນາະ. ບາຍບາຍທຸກຄົນເນາະ. ແລ້ວເຈີກັນໃໝ່ມື້ອື່ນເດີເນາະ.